ນ້ອງມີຊື່ ວັນເທບ ດີຈັນ ຈະມາສາທິດກ່ຽວກັບການໃສ່ອົກຊີໃຫ້ຄົນເຈັບ. ດຽວນ້ອງເຂົ້າໄປທັກທາຍຄົນເຈັບເນາະ. ສະບາຍດີພໍ່, ລູກມີຊື່ ວັນເທບ ດີຈັນ. ຈຸດປະສົງໃນມື້ນີ້ລູກຈະມາໃສ່ອົກຊີໃຫ້ເດີ. ໃຫ້ພໍ່ນອນຖ້າຄາວໜຶ່ງເດີ, ລູກຂໍໄປຕຽມອຸປະກອນກ່ອນ. ໂດຍ. ຄືຫ້າມໃຫ້ຍາດພີ່ນ້ອງຄົນເຈັບຫຼິ້ນໂທລະສັບໃກ້ ຫຼື ວັດຖຸໄວໄຟ ແລ້ວກະຫ້າມໃຊ້ທູບຍຸງຫຍັງຕ່າງໆເນາະ ເພາະຈະເຮັດໃຫ້